ສະບາຍດີ, ຍິນດີຕ້ອນຮັບເຂົ້າສູ່ Time to Talk Podcast. ໃນ Podcast ນີ້ເຮົາຍັງຈະມາລົມກັນກ່ຽວກັບເລື່ອງຂອງການທ່ອງທ່ຽວ, ແຕ່ວ່າໃນ Podcast ນີ້ເຮົາຈະບໍ່ໄດ້ລົມກັບນັກເດີນທາງ, ເຮົາຈະມາລົມກັບຜູ້ທີ່ເຮັດວຽກງານການທ່ອງທ່ຽວ. ຍິນດີຕ້ອນຮັບແຂກຮັບເຊີນຂອງເຮົາເລີຍ. ສະບາຍດີໄຊ. ເຈົ້າ ສະບາຍດີ. ສະບາຍດີ. ຢາກໃຫ້ໄຊແນະນຳຕົວເອງກັບທ່ານຜູ້ຟັງເລີຍ. ເນາະ ເຈົ້າ ສະບາຍດີ. ຂ້າພະເຈົ້າເອງຊື່ໄຊເນາະ ທີ່ວ່າບ້ານເກີດເມືອງນອນກໍຢູ່ແຂວງຄຳມ່ວນເນາະ ຢູ່ເມືອງນາກາຍ ຢູ່ທີ່ໃກ້ໆກັບຖ້ຳກອງຫຼໍ່ນີ້ແຫຼະເນາະ. ໂອ້ ບອກລະອຽດ ທີ່ບອກລະອຽດແນວນີ້ມີເຫດຜົນຫຍັງສຳຄັນບໍ່? ວ່າເຫດຜົນກໍຄືວ່າເຮັດແຫຼ່ງທ່ອງທ່ຽວເປັນຫຼັກ. ອໍ ໂຄສະນາແຫຼ່ງທ່ອງທ່ຽວເປັນຫຼັກ. ຮູ້ຈັກເຮັດການຕະຫຼາດ ເປັນນັກການຕະຫຼາດທີ່ດີອີ່ຫຼີ. ອໍ ໄຊເຮັດວຽກຢູ່ໃສຕອນນີ້? ເຮັດວຽກຢູ່ຈຸດຊົມວິວພູຜາມ່ານ ຕົວທີ່ເປັນແຫຼ່ງທ່ອງທ່ຽວທີ່ເປີດໃໝ່ເນາະຕອນນີ້. ພູຜາມ່ານ ແຫຼ່ງທ່ອງທ່ຽວນີ້ມີຊື່ວ່າພູຜາມ່ານເລີຍບໍ? ແຕ່ເມື່ອກ່ອນເຂົາຈະຮ້ອງວ່າພູຜາມ່ານເນາະ ແຕ່ວ່າປັດຈຸບັນນີ້ກໍປ່ຽນເປັນຈາກພູຜາມ່ານແລ້ວ ເຂົາຈະຮ້ອງວ່າ The Rock View Point at ພູຜາມ່ານເນາະ. ຕົວນີ້ເປັນຊື່ໃໝ່ຂອງແຫຼ່ງທ່ອງທ່ຽວ. ອໍ ມີຄວາມອັບເກຣດເປັນສາກົນຂຶ້ນ. ໂດຍ ແມ່ນແຫຼະ. ໃສ່ຊື່ໃຫ້ມັນຮ້ອງຍາກໆໜ້ອຍໜຶ່ງ ແຕ່ວ່າເຮົາກໍຊິຮ້ອງພູຜາມ່ານໄປຕໍ່ ເພາະວ່າລີ້ນມັນຊິພັນກັນເວລາເວົ້າວ່າ The Rock ນີ້ເນາະ. ເອື້ອຍກໍຍັງມີບັນຫາກັບ The Rock ຫຼາຍຢູ່. ພູຜາມ່ານນີ້ເປີດຕອນໃດ? ພູຜາມ່ານນີ້ກໍເປີດອັນເດືອນ 12 ນີ້ເນາະ ເປີດທີ່ເປັນທາງການນີ້ກໍເດືອນ 12 ວັນທີ 14 ເນາະ. ໂດຍ ຍັງບໍ່ທັນຮອດເດືອນ. ຍັງບໍ່ທັນຮອດເດືອນ. ບໍ່ທັນຮອດເດືອນ. ໂດຍ. ແລ້ວກ່ອນໜ້ານັ້ນມີການສຳຫຼວດອີ່ຫຍັງນີ້ຕັ້ງແຕ່ຕອນໃດ? ຕອນສຳຫຼວດນີ້ກໍ ເຂົາຈະເລີ່ມສຳຫຼວດທີ່ຈິງຈັງແລ້ວກໍເດືອນ 1 ເດືອນ 2 ນີ້ເນາະ ແຕ່ວ່າເຂົາເລີ່ມໂຄງການກໍເດືອນ 3 ເດືອນ 3 ຈະເລີ່ມເປັນໂຄງການ. ໃນປີ 2019. 2019 ເນາະ. ພູຜາມ່ານນີ້ເປີດແຕ່ຈັກໂມງຫາຈັກໂມງ? ພູຜາມ່ານເປີດຕັ້ງ ປົກກະຕິກໍເປີດແຕ່ 7 ໂມງເຄິ່ງຫາ 4 ໂມງ 4 ໂມງເຄິ່ງ. 7 ໂມງ 30 ຫາ 4 ໂມງ 30. ໂດຍ ຄັນວ່າຖ້າມີຕອນເຊົ້າເນາະ ຕອນເຊົ້ານີ້ເຮົາສາມາດຈອງມາໄດ້ ຄືວ່າເຮົາສາມາດຮັບແຂກໄດ້ປະມານ 6 ໂມງເຄິ່ງ. ອໍ ຖ້າສົມມຸດວ່າເຮົາຈອງໄປວ່າຢາກໄປເບິ່ງຕາເວັນຂຶ້ນ ເຮົາສາມາດໄປຕັ້ງແຕ່ 6 ໂມງໄດ້. 6 ໂມງໄດ້. ແຕ່ວ່າເຮົາແບບອີງຕາມລູກຄ້າທີ່ວ່າມີຄວາມພ້ອມ ທີ່ວ່າເຮົາມາ ເຮົາຈັດໄດ້ຕອນເຊົ້າ. ເຈົ້າ. ແຕ່ຕອນແລງນີ້ເຮົາ ສ່ວນໃຫຍ່ກໍ 4 ໂມງເຮົາກໍປິດເລີຍ. ເຈົ້າ. ເຫຼືອນັ້ນກໍຖ້າວ່າຮອດ 4 ໂມງປຶບ ຖ້າມີລູກຄ້າທ່ານໃດຢາກໄປ ເຮົາກໍມີການອັບລາຄາຂຶ້ນ. ເຈົ້າ. ຈາກ 2 ແສນປາຍເປັນ 3 ແສນປາຍ. ເຈົ້າ. ອັນນີ້ຖືວ່າເປັນລາຄາພິເສດ. ເປັນຫຍັງລາຄາມັນຈຶ່ງພິເສດຂຶ້ນ? ພິເສດມາກໍເຮົາຈະ ຫຼັກໆກໍຄືວ່າເຮົາຈະໂຟກັສໃສ່ໃນການເຊບຕີ້ບໍ ເຊບຕີ້ລູກຄ້າບໍ ບາງເທື່ອມັນອາດຈະຄ່ຳບໍ ອີ່ຫຍັງຕ່າງໆເນາະ. ສອງມາກໍເຮົາຈະເນັ້ນໂຟກັສໃສ່ກັບວິວ ວິວເຮົາຈະຊົມຕາເວັນຕົກບໍ ອີ່ຫຍັງນີ້ເນາະ. ຊົມຕາເວັນຕົກ ຊົມທີ່ວ່າທິວທັດທີ່ວ່າງາມ ທີ່ເຮົາເຫັນຢ່າງຈະແຈ້ງ. ໂອ້ ຟັງແລ້ວຢາກໄປເຮັດວິດີໂອທ່ອງທ່ຽວທັນທີ. ດຽວຈະຈອງທຣິບເຊົ້າກັບທຣິບແລງ ຕາເວັນຂຶ້ນ ແລະ ຕາເວັນຕົກ. ເສົາອາທິດນີ້ຈະມີລູກຄ້າຫຼາຍກວ່າວັນທຳມະດາບໍ່? ໂດຍ ແມ່ນແລ້ວ. ຄັນຮອດວັນເສົາວັນອາທິດມາ ລູກຄ້າເຮົາຈະຫຼາຍຕົວນີ້ເນາະ. ແລ້ວຊິບລາຍນີ້ມີຈັກເສັ້ນ? ຄວາມສູງປະມານເທົ່າໃດ? ຊິບລາຍ ຕອນນີ້ເຮົາເປີດເປັນ ຖືວ່າເຮົາເຮັດສຳເລັດແລ້ວ ມັນມີຢູ່ 10 ເສັ້ນເນາະ ເຮົາເຮັດສຳເລັດມາແລ້ວ. ເຈົ້າ. ໂດຍ ແລ້ວເຮົາເປີດໃຊ້ບໍລິການກໍ ຕອນນີ້ກໍຫຼັກໆກໍຄືວ່າຫ້າເສັ້ນເນາະ. ເຫຼືອນັ້ນກໍເຮົາຍັງລໍກິດຈະກຳຕໍ່ໄປ ຢ່າງເຊັ່ນຄືແຄມປິງບໍ ແຄບຊູນບໍເນາະ. ເຈົ້າ. ເສັ້ນຕໍ່ໄປ. ອໍ ແລ້ວຄວາມສູງຂອງແຕ່ລະເສັ້ນນີ້ປະມານເທົ່າໃດ? ສູງສຸດຕ່ຳສຸດເທົ່າໃດ? ສູງສຸດກໍເຮົາສະເລ່ຍໃສ່ຢູ່ລະດັບປະມານ 70 ຫາ 100 ແມັດ ຕົວນີ້ເນາະ. ໂຕທີ່ຕ່ຳສຸດນີ້ເທົ່າໃດ? ຕ່ຳສຸດກໍມີຢູ່ ບາງບ່ອນກໍ 20 ກໍມີ 30 ກໍມີ. ອໍ ລູກຄ້າທີ່ວ່າມາທ່ອງທ່ຽວຜະຈົນໄພນີ້ ສ່ວນຫຼາຍຈະເປັນຜູ້ຍິງ ຫຼື ຜູ້ຊາຍຫຼາຍກວ່າກັນ? ທີ່ຖາມນີ້ບໍ່ແມ່ນຫຍັງໃດ ຢາກຮູ້ວ່າລູກຄ້າທີ່ມັກຄວາມຜະຈົນໄພນີ້ ຍັງແມ່ນຜູ້ຊາຍຢູ່ບໍ່ຫັ້ນນະ ຫຼືວ່າຜູ້ຍິງກໍຕີຕື້ນຂຶ້ນມາລະ? ຄັນເວົ້າແບບນີ້ມາກໍບາງຄັ້ງນີ້ກໍແບບທີ່ວ່າບາງເທື່ອມັນມີຄວາມເປັນຈິງ ກໍຟັງເສີຍໆ ນີ້ນະ. ບາງທີສະເລ່ຍເກຣດອອກມາກໍຄືວ່າຕອນນີ້ເນາະ ຄືວ່າຜູ້ຍິງຫຼາຍກວ່າຜູ້ຊາຍລະ. ວ້າວ ແນ່ ເຫັນບໍ່ ຄວາມຄິດເອື້ອຍ. ຜູ້ຍິງນີ້ແມ່ນ ຜູ້ຍິງແມ່ນສະເລ່ຍແມ່ນປະມານ 60 ຫາ 70 ເປີເຊັນ 65 ເປີເຊັນ. ຜູ້ຍິງສະໄໝນີ້ກ້າຫານເນາະທ່ານຜູ້ຟັງ ບໍ່ໄດ້ຫຍອກໆ. ຕອນທີແລກວ່າເຮັດສະລິງສຳເລັດແລ້ວເນາະ ນ້ອງຄິດວ່າຜູ້ຍິງລາວເຮົາຊິກ້າຂີ່ຢູ່ບໍ່ ຄິດໃນໃຈ ແລ້ວກໍລົມກັບໝູ່ວ່າ ຄືຊິບໍ່ມີໃຜກ້າຂີ່ດອກ ຜູ້ຍິງລາວ. ສຸດທ້າຍ ບັດແລ້ວມາແລ້ວ ສຸດທ້າຍມາຄືວ່າຜູ້ຍິງຕະຫຼາດແຕກເລີຍ ຄືວ່າເຣດຂອງຜູ້ຍິງຫຼາຍກວ່າຜູ້ຊາຍປັດຈຸບັນນີ້ເນາະ. ໂອ້ ຫັ້ນແຫຼະ. ບາງທ່ານມາຮອດແລ້ວກໍບໍ່ແມ່ນຕັ້ງແຟນນັ້ນລະ ມາຮອດແລ້ວຈະໃຫ້ລູກກັບເມຍໄປນະ ເຝົ້າຖ້າ. ຜົວຈະບອກວ່າ ຂ້ອຍຊິເຝົ້າເຄື່ອງ. ໂອ້ ມີຈັ່ງຊີ້ນຳ. ໃຫ້ລູກກັບເມຍໄປກ່ອນ. ເນາະ ຜູ້ຍິງລາວດຽວນີ້ບໍ່ຫຍອກເນາະ ເປັນລູກຄ້າຫຼັກຂອງຊິບລາຍໄປແລ້ວ. ເພາະບາງທ່ານກໍມາຮອດແລ້ວກໍແບບເມຍຊວນມາ ແຕ່ວ່າຈຳເປັນກໍຕ້ອງໄດ້ໄປນຳເມຍ ບໍ່ຢາກໄປແຕ່ເມຍພາໄປ. ໂອ້ ເມຍພາໄປຂີ່ຊິບລາຍ. ຜູ້ຍິງດຽວນີ້ເປັນຄົນທີ່ກ້າຫານ ຊານໄຊ ແມ່ນ ຊວນຜົວໄປທ່ຽວຜະຈົນໄພ. ແລ້ວການເດີນທາງນີ້ເດ ເຮົາຈະສາມາດເຂົ້າເຖິງໄດ້ທາງໃດແດ່ ຈາກວຽງຈັນ? ການເດີນທາງກໍມາຈາກວຽງຈັນເນາະ ເລີ່ມຕົ້ນຈາກວຽງຈັນມາກໍ ເຮົາສາມາດມາດ້ວຍຕົວເອງກັບລົດກໍໄດ້ເນາະ ຫຼືວ່າເຮົາຂີ່ລົດເມມາ. ລົດເມມັນຈະມີຢູ່ສອງສາຍ ຄືວ່າ ເຈົ້າ ໄປສາຍທາງ ສາຍໄປກອງລໍເນາະ ໄປສາຍກອງລໍກໍຈະມີຢູ່ລົດເມ ມີຖ້ຽວ 10 ໂມງ ແລ້ວເດືອນນັ້ນກໍຂີ່ລົດເມມາຈາກວຽງກໍ ເຈົ້າ ສາຍສອງກໍຄືວ່າຂີ່ມາລັກທາງຫຼັກ 20 ຫຼັກ 20 ຈະມີຫຼາຍເນາະ ໂຕນີ້ເນາະ ຫຼັກ 20 ສາມາດມາເຖິງຈຸດນີ້ໄດ້ເນາະ. ມາຮອດທາງແບກຫຼັກ 20 ຈະແບກເຂົ້າມາທາງ ແລ້ວກໍແບກເຂົ້າມາທາງຖ້ຳກອງລໍ. ລາຄາລົດເມນີ້ປະມານເທົ່າໃດ ໄປຮອດຖ້ຳກອງ ໄປຮອດອັນພູຜາມ່ານ? ແຕ່ວຽງຈັນມາກໍ 70 ພັນ ຫຼື 80 ພັນ. 70 ພັນ 80 ພັນກີບ. ແລ້ວຖ້າສົມມຸດວ່າເຮົາຢາກໄປຄ້າງຄືນຈັ່ງຊີ້ ມີສະຖານທີ່ພັກເຊົາອຳນວຍຄວາມສະດວກໃຫ້ແນວໃດບໍ່? ມີສະຖານທີ່ພັກເຊົາກໍມັນຮອງຮັບໄດ້ຈຳນວນຫຼາຍແລ້ວເນາະຕອນນີ້ ເພາະວ່າອີກຢ່າງມັນກໍໃກ້ຕົວເມືອງ ຕົວເມືອງກັບເມືອງຄູນຄຳ. ເຈົ້າ ເນາະ ໂຕນີ້ມັນຫ່າງຈາກເມືອງຄູນຄຳໄປກໍ ເຈົ້າ ປະມານ 8 ຫຼັກຫາ 9 ຫຼັກ ແຕ່ວ່າເຮົາສາມາດໄປລົງໄປນອນທີ່ເມືອງຄູນຄຳໄດ້ເນາະ. ໂຕນັ້ນຈະບໍ່ແມ່ນໂຮງແຮມບໍ ແຕ່ວ່າມັນຈະເປັນບ້ານພັກ ເຮືອນພັກ ເກສເຮົາ ໂຕນີ້ຮອງຮັບໄດ້ ເຈົ້າ ໄດ້ຈຳນວນຫຼາຍນະ. ເຈົ້າ ໂຕນີ້ ແລ້ວກໍອັນທີສອງກໍຄືວ່າເຮົາຕ້ອງສາມາດໄປນອນໃກ້ຄຽງກັບຖ້ຳກອງລໍໄດ້. ໂຕນີ້ ເຮົາຈະມີແພັກເກັດທີ່ວ່າລິງໃສ່ກັນໄດ້ ກໍຄືວ່າ ໜຶ່ງມາຄືເຮົາຫຼິ້ນກິດຈະກຳຂີ່ຊິບລາຍ ແລ້ວກໍໄປຖ້ຳກອງລໍຕໍ່ໄດ້ ທີ່ວ່າມື້ດຽວເຮົາສາມາດຫຼິ້ນໄດ້ສອງໂປຣແກຣມ. ໂດຍທີ່ບໍ່ຕ້ອງຈ່າຍເພີ່ມ. ກໍຈ່າຍເພີ່ມຄືກັນ. ຈ່າຍເພີ່ມຄືກັນ. ເອະ ແລ້ວມັນຕໍ່ກັນແນວໃດວະນີ້? ກໍແບບເວົ້າຄ້າຍໆວ່າເຮົາຈັດເປັນທົວເນາະ ທົວທີ່ວ່າເຮົາແບບ ໂປຣແກຣມໂຕນີ້ມັນຈະລາຄາທີ່ວ່າຄ່ອນຂ້າງ ດີກວ່າເຮົາໄປຊື້ແຍກ ຊື້ເປັນແພັກເກັດດຽວໄປເລີຍ ຈັ່ງຊີ້ແມ່ນບໍ່? ແມ່ນແລ້ວ ໂຕນີ້ຕ້ອງແມ່ນໄດ້ຈອງເນາະ ໂຕນີ້ ເຈົ້າ ຕ້ອງຈອງຈາກທາງຫ້ອງການໃຫຍ່ບໍ່ ຫຼືວ່າຈອງມາທາງອິນເຕີເນັດ ເຮົາສາມາດຈັດໃຫ້ໄດ້ ແພັກເກັດໂຕນີ້. ໂອ້ ຈັກໜ້ອຍຈະໄດ້ໄປຂໍຄ່າໂຄສະນາອັນກັບບໍລິສັດພູຜາມ່ານເນາະ ໂຄສະນາໃຫ້ເພິ່ນຫຼາຍອີ່ຫຼີ ຄລິບນີ້ນະ. ເມື່ອເວົ້າເຖິງຖ້ຳກອງລໍແລ້ວກໍຄິດຮອດ ເພາະວ່າຕອນທີ່ເອື້ອຍຂຽນບົດ ກະຄືທີ່ໄຊຮູ້ເນາະວ່າ ຂຽນບົດເລື່ອງຖ້ຳກອງລໍ ເປັນບົດນິພົນຈົບຊັ້ນ. ເວົ້າມາແລ້ວກະ ເຮົາເລົ່າໃຫ້ທ່ານຜູ້ຟັງຟັງດີບໍ່ວ່າ ຢູ່ແຖວໆນັ້ນມີຫຍັງໃຫ້ເປັນຕາທ່ຽວຊົມແດ່? ຢູ່ແຖວຖ້ຳກອງລໍບໍ່ ຫຼືວ່າ? ເຈົ້າ ເຈົ້າ ຢູ່ພູຜາມ່ານ ຖ້ຳກອງລໍ ເຂດນັ້ນມີອີ່ຫຍັງໃຫ້ສາມາດທ່ຽວຊົມໄດ້ອີກ? ຄືວ່າໄປທຣິບດຽວມັນໜ້າຈະໄດ້ຫຼາຍໆບ່ອນແດ່ຫັ້ນນະ. ຈຸດເດັ່ນຂອງຖ້ຳກອງລໍນີ້ມີອີ່ຫຍັງ? ຈຸດເດັ່ນຂອງຖ້ຳກອງລໍກໍ ແຕ່ວ່າມາຕອນນີ້ກໍຈຸດຫຼັກໆ ກໍຄືວ່າເຮົາຈະໂຟກັສໃນການເບິ່ງປາບໍ ປາທຳມະຊາດເນາະ. ສອງມາຄືວ່າອາບນ້ຳ ອາບນ້ຳຢູ່ຕາໜ້າຖ້ຳມັນ ຊິວໆເນາະ. ເຈົ້າ ຈະມີປາຫຼາຍ ປາທຳມະຊາດ ຊິວໆ. ແລ້ວກໍສາມມາກໍຄືເຮົາຕ້ອງໄດ້ຂີ່ເຮືອລອດຖ້ຳ ຄວາມຍາວກໍ 7.5 ເນາະ 7.5 ກິໂລແມັດ. 7.5 ກິໂລແມັດ. ແລ້ວກໍເຂົ້າໄປໃນຈະມີແບບເປັນຫີນຢາດບໍ ຫີນຍ້ອຍບໍ ຫີນງອກແນວນັ້ນເນາະ. ເຂົາຈະ ເຈົ້າ ເປັນຈຸດທີ່ວ່າເຮົາສາມາດຢຸດເຮືອ ແລ້ວກໍຍ່າງຊົມໄດ້ເນາະ ຕົວນັ້ນຢູ່ໃນຫັ້ນ. ແລ້ວກໍມີທັງເປັນແກ້ງບໍ ເປັນອີ່ຫຍັງ ກໍມີຫຼາຍແນວເນາະ ທີ່ເປັນຫາດເປັນແກ້ງເນາະ ທີ່ເຮົາສາມາດພັກເຊົາໄດ້ບໍ ຫຼືວ່າຍ່າງຊົມແຖວນັ້ນໄດ້ເນາະ. ແຕ່ວ່າມັນຈະຄ່ອນຂ້າງຈະມືດໜ້ອຍໜຶ່ງເນາະ. ເຮົາຂີ່ເຂົ້າໄປຊອດຖ້ຳແລ້ວ ມັນຈະໄປພົບອີ່ຫຍັງຢູ່ອີກທາງດ້ານໜຶ່ງຂອງຖ້ຳ? ມັນຈະຂີ່ໄປ ມັນຈະຮອດຈຸດນັ້ນເນາະ ຈະມີບ້ານກອງລໍ ຂີ່ເຮືອລອດເຂົ້າໄປ ມັນຈະເປັນບ້ານນາຕານຝັ່ງນັ້ນ. ລະຫວ່າງສອງໝູ່ບ້ານນີ້ຈະເປັນ ສາມາດໄປມາຫາສູ່ກັນໄດ້ສະບາຍເນາະ. ໂຕນີ້ເປັນ ໂດຍຜ່ານທາງຖ້ຳນີ້ເນາະ. ທາງຖ້ຳ. ເຮົາສາມາດປີນໜ້າຜາຖ້ຳກອງລໍຂຶ້ນໄປແລ້ວໄປຫາກັນໄດ້ບໍ່? ໄດ້. ຫຼືວ່າມັນບໍ່ມີທາງ? ໄດ້ ໄດ້. ໄດ້ອີກ. ໄດ້ ເພາະວ່າປົກກະຕິແລ້ວເຮົາຈະ ໂຕນີ້ກ່ຽວມາໃສ່ລາຍການເຮົາອີກແລ້ວ. ເຈົ້າ ໄດ້ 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 ບໍ່ເປັນຫຍັງ ໂຄສະນາເລີຍ. ເພາະວ່າເຮົາຈະມີຈັດທົວຂອງເຮົາ ແບບເຮົາຈະແບບຈັດທົວ ຈະມີມື້ໜຶ່ງບໍ ສອງມື້ບໍ ໃນການສະເພາະແຕ່ຖ້ຳກອງລໍເນາະ ແຫ່ງນີ້ ເຮົາຈະ ບາງຄັ້ງເຮົາສອງມື້ເຮົາກໍມີກິດຈະກຳ ກໍຄືວ່າມື້ທຳອິດເຮົາຂີ່ລົດອອກຈາກທ່າແຂກ ແລ້ວໄປຮອດກອງລໍ ກອງລໍແລ້ວເຮົາຈະຍ່າງຂ້າມຜາຂຶ້ນໄປ ເຮົາປີນໄປເນາະ ເຮົາໃຊ້ເວລາຢູ່ 2 ຊົ່ວໂມງ ໄດ້ໄປນອນຢູ່ພາກບ້ານນາຕານ. ຫຼັງຈາກນັ້ນເຮົາກໍຂີ່ເຮືອຄາຍັກຄິງ ຫຼືວ່າເຮືອຢາງເນາະ ລ່ອງລົງມາກັບ. ອັນນີ້ເປັນລາຍການ. ເຈົ້າ. ໃຊ້ເວລາຢູ່ 6 ຊົ່ວໂມງ ຍ່າງປີນຜາຂຶ້ນໄປ. ແລ້ວຮູ້ສຶກວ່າມີການແບບທ່ອງທ່ຽວແບບຊີວິດປະຊາຊົນນຳແມ່ນບໍ່? ຄືຖ້າໃຜມັກທີ່ວ່າຈະໄປເບິ່ງວິຖີຊີວິດຂອງປະຊາຊົນນີ້ ມີໂຮມສະເຕນຳຄືວ່າ? ໂດຍ ແມ່ນແຫຼະ ຖ້າຈະມີ ແຕ່ກ່ອນນີ້ກໍເຂົາວ່າຄືແຂກເນາະ ເຂົ້າໄປໃຊ້ບໍລິການກໍຫຼາຍເນາະ ຄືວ່າໄປໂຮມສະເຕບໍ ຫຼືວ່າ ເຈົ້າ. ແຂກເຂົ້າໄປເຂົາຈະມີພັກເຊົາໂຮມສະເຕ ແຕ່ວ່າຕອນນີ້ເນຍ ຄ່ອນຂ້າງວ່າໂຮມສະເຕນີ້ຖືວ່າຍາກງຽບໄປເນາະ ເຂົາຈະມີບ້ານພັກບໍ ອີ່ຫຍັງຕ່າງໆຮອງຮັບ. ຄືມັນມີທຸລະກິດຄູ່ແຂ່ງທາງດ້ານທີ່ພັກເກີດຂຶ້ນມາຫຼາຍ ໂຮມສະເຕກໍເລີຍເປັນຕົວເລືອກສຸດທ້າຍວ່າຊັ້ນຊະ. ໂດຍ ໂຮມສະເຕກໍເລີຍເປັນເລືອກສຸດທ້າຍທີ່ແຂກສ່ວນນ້ອຍທີ່ຈະໄປພັກເຊົາ ແຕ່ວ່າປັດຈຸບັນນີ້ກໍຄືວ່າຖ້າແຂກ ຫຼືວ່ານັກທ່ອງທ່ຽວຫຍັງຂຶ້ນໄປນອນຄ້າງຄືນຢູ່ພາກບ້ານນາຕານ ກໍໄດ້ນອນໂຮມສະເຕຄືກັນເນາະ. ເຈົ້າ. ເພາະວ່າພາກນັ້ນຍັງບໍ່ທັນມີທີ່ພັກເກສເຮົາສ໌ເປັນຫຍັງເນາະ ທີ່ພັກໂຕນີ້ຕ້ອງແມ່ນຍັງບໍ່ມີເທື່ອ ຕ້ອງແມ່ນໄປນອນເຮືອນໂຮມສະເຕຢ່າງດຽວ ບ້ານນາຕານ. ເຈົ້າ ເວົ້າເລື່ອງໂຮມສະເຕມາແລ້ວກໍຢາກໃຫ້ຂໍ້ຄິດ ບໍ່ແມ່ນໃຫ້ຂໍ້ຄິດ ຢາກແລກປ່ຽນຄຳຄິດຄຳເຫັນໜ້ອຍໜຶ່ງ. ໂດຍ. ຄືວ່າເວລາເຮົາໄປໂຮມສະເຕ ມັນໜ້າຈະບໍ່ແມ່ນວ່າໄປນອນແລ້ວກໍຕື່ນຂຶ້ນມາຊື່ໆເນາະ ມັນໜ້າຈະມີກິດຈະກຳ ມັນໜ້າຈະຄິດກິດຈະກຳທີ່ໃຫ້ຄົນຫັ້ນໄດ້ມີສ່ວນຮ່ວມກັບວິຖີຊີວິດຂອງປະຊາຊົນແທ້ໆ ເຊັ່ນວ່າກິດຈະກຳ 3 ມື້ 2 ຄືນ ໄປປູກຜັກ ໄປເຮັດນາ ໄປອີ່ຫຍັງກໍແລ້ວແຕ່ຫັ້ນນະ. ມັນໜ້າຈະມີແບບນີ້ ຖ້າສົມມຸດວ່າໄປນອນຕື່ນເຊົ້າມາແລ້ວກໍເມືອນີ້ ມັນກະຄ້າຍໆຄືໄປນອນຢູ່ເກສເຮົາສ໌ ໂຮງແຮມທົ່ວໄປແມ່ນບໍ່? ໂຕນີ້ກໍເປັນໜ້າສົນໃຈເນາະ ຂໍ້ສະເໜີທີ່ດີ. ແຕ່ວ່າປັດຈຸບັນນີ້ກໍຄືວ່າ ຄືນ້ອງເວົ້ານີ້ ສັງຄົມຕ້ອງມີການກິນລືມ. ອໍ. ບາງຄັ້ງນີ້ແຂກເມືອແບບເປັນກຸ່ມບໍ່ ເປັນໃຫຍ່ນີ້ນະ ເຂົາກໍແບບ ເຈົ້າ. ກິນເຫຼົ້າກິນເບຍເຮຮາປາຕີ້ອີ່ຫຍັງນະ ແບບ ເຈົ້າ. ປະຊາຊົນມີສ່ວນຮ່ວມດ້ານນີ້ຫຼາຍກວ່າ ຄືວ່າ ອໍ ມັນກໍຂໍ້ເສຍບໍ່ຂໍ້ດີກໍ ເຈົ້າ ອັນນີ້ກໍ ເຈົ້າ ຍັງບໍ່ຮູ້ເທື່ອນະ. ຕື່ນມາເຮົາກໍມີການມັດແຂນບໍ່ ອີ່ຫຍັງຕ່າງໆເນາະ ກິດຈະກຳເນາະ ເຈົ້າ ບາສີສູ່ຂວັນເນາະ ໂຕນີ້ກໍກິດຈະກຳໜຶ່ງທີ່ເຮົາຕ້ອງໄດ້ເຮັດຢູ່ແລ້ວເນາະ ໂຕນີ້ ເຈົ້າ. ນອນໂຮມສະເຕ. ອັນເລື່ອງການກິນດື່ມອີ່ຫຍັງກໍບໍ່ປະຕິເສດເນາະ ເຮົາກໍເຂົ້າໃຈ ແຕ່ວ່າມັນໜ້າຈະມີການຄິດອັນອື່ນໆຕໍ່ໄປຈາກນັ້ນອີກຫັ້ນນະ. ການກິນດື່ມອີ່ຫຍັງຕ່າງໆ ຖ້າໃຜມັກກໍໂອເຄເນາະ ແຕ່ວ່າມັນບໍ່ແມ່ນວ່າທຸກຄົນຈະມັກແມ່ນບໍ່? ໂດຍ ແມ່ນແຫຼະ ໂຕນີ້ ທີ່ເຮົາເວົ້າເຖິງວ່າໂຮມສະເຕມັນຄືການໄປຢູ່ນຳປະຊາຊົນ ໄປເບິ່ງວ່າເຂົາເຈົ້າເຮັດຫຍັງກິນຫຍັງ ບໍ່ແມ່ນວ່າຢາກໃຫ້ປະຊາຊົນຫັ້ນປ່ຽນວິຖີຊີວິດເຂົາເຈົ້າເພື່ອນັກທ່ອງທ່ຽວເນາະ ແຕ່ວ່ານັກທ່ອງທ່ຽວຫັ້ນໄປຮຽນເລື່ອງຊີວິດເຂົາເຈົ້າຫັ້ນນະ. ມັນໜ້າຈະຄິດວ່າ ໃຫ້ເຂົາເຈົ້ານະມາເຮັດຫຍັງນຳປະຊາຊົນ ດຳນາ ກ່ຽວເຂົ້າ ປູກຜັກ ໄປລ້ຽງງົວ ອີ່ຫຍັງກໍແລ້ວແຕ່ຫັ້ນນະ ມັນໜ້າຈະຄິດຂຶ້ນມາອີກ. ໂຕນີ້ເປັນຄວາມຄິດທີ່ດີ. ເຈົ້າ ກະລອງເອົາໄປປຶກສານຳ ແມ່ນ ຊາວບ້ານເບິ່ງວ່າມັນຊິເປັນໄປໄດ້ບໍ່. ອັນນີ້ເຮົາກະແລກປ່ຽນກັນໃນຖານະຜູ້ທີ່ວ່າເຮົາຮຽນຈົບທ່ອງທ່ຽວມາຄືກັນແມ່ນບໍ່ໄຊ? ໂດຍ ແມ່ນ ໂຕນີ້ເປັນຄວາມຄິດທີ່ດີເດ ໂຕນີ້. ເຈົ້າ ເຈົ້າ. ເພາະວ່າມັນປົກກະຕິແລ້ວ ຄວາມໝາຍຂອງມາໂຮມສະເຕນີ້ຄືວ່າ ມັນຕ້ອງມາ ຈຸດຫຼັກເຂົາກໍຈະເນັ້ນໃນການວັດທະນະທຳຂອງບ້ານໆນັ້ນ. ເຈົ້າ. ແມ່ນເນາະ? ເຈົ້າ. ທີ່ວ່າເຂົາຈະແບບໂຟກັສໃນການວັດທະນະທຳບໍ່ ແບບວິຖີຊີວິດໃນເຂົາເຮັດຫຍັງແຕ່ລະວັນ ກິນຢູ່ຈັ່ງໃດ ມາຈັ່ງໃດ. ເພາະວ່າຈຸດໃຫຍ່ໆກໍຄືວ່າ ເວລາເຂົາລົງແບບເປັນຝຶກອົບຮົມໃນການຮອງຮັບນັກທ່ອງທ່ຽວບໍ່ ຢູ່ນຳອັນນັ້ນ ແຕ່ເຂົາກໍເວົ້າວ່າອາຫານກໍອາຫານ ຕ້ອງອາຫານພື້ນບ້ານຢູ່ແລ້ວ. ໂດຍ ໂດຍ. ໂຕນີ້ມັນກໍກ່ຽວຂ້ອງກັນກັບວິຖີຊີວິດຄືກັນ. ເຈົ້າ. ນີ້ຄືກັນ. ຊື່ກອງລໍນີ້ມີປະຫວັດຫຍັງ ມີຄວາມເປັນມາທີ່ຈະມາເລົ່າໃຫ້ຟັງບໍ່? ຖ້ຳກອງລໍ ປະຫວັດຖ້ຳກອງລໍ ກໍແບບຂໍ້ມູນກັບພື້ນບ້ານບໍ່ ຫຼືວ່າແບບທີ່ເຂົາເລົ່າສູ່ມາ ມັນບາງຄັ້ງມັນກໍບໍ່ຄືກັນເນາະ. ຄືວ່າບາງຄັ້ງນີ້ຄືວ່າ ຄືຢູ່ປະຫວັດຢູ່ນຳປຶ້ມ ມັນກໍອີວ່າຖ້ຳກອງລໍ ມັນກໍແບບກ່ຽວກັບແມ່ນເປັນຕີເສິກຕີເສືອອີ່ຫຍັງ ລໍຖ້າອີ່ຫຍັງເນາະ ປະມານນັ້ນເນາະ. ແຕ່ວ່າຖ້ຳກອງລໍນີ້ຄືວ່າເຂົາແບບຂຽນຢູ່ ຄືວ່າຢູ່ຂໍ້ມູນຢູ່ກ່ຽວກັບໃນການຕໍ່ໜ້າຖ້ຳ ຄືວ່າມັນຄ້າຍໆວ່າແບບຖ້ຳກອງລໍ ຄືວ່າມັນເປັນຖ້ຳທີ່ວ່າແຕ່ກ່ອນຄືວ່າບໍ່ຮູ້ວ່າແມ່ນຜູ້ໃດທີ່ວ່າໄປມາຫາສູ່ຫາກັນໄດ້ຫັ້ນນະ ລະຫວ່າງໝູ່ບ້ານຫາໝູ່ບ້ານຫັ້ນເນາະ ຄືຖ້ຳກອງລໍຫາບ້ານນາຕານຫັ້ນນະ. ແລ້ວມີມື້ໜຶ່ງທີ່ວ່າແບບບັງເອີນເຫັນເປັດບໍ່ ຫຼືວ່າເຫັນຂອນໄມ້ເນາະ ໄຫຼລົງມາແຕ່ເທິງພຸ້ນເນາະ ແຕ່ພາກບ້ານນາຕານພຸ້ນເນາະ. ເຈົ້າ. ເຂົາວ່າ ເຂົາກໍເລີຍເອະໃຈວ່າມາແຕ່ໃສນະ ເຂົາກໍເລີຍລໍຖ້າວ່າມັນມີຫຍັງແນ່ຊິລົງມາແທ້ບັດນີ້ ເຂົາກໍເລີຍຕັດສິນໃຈເນາະ ຂຶ້ນໄປ ນຳຂຶ້ນໄປ ກໍເລີຍຮູ້ວ່າລະຫວ່າງບ້ານນາຕານ ບ້ານກອງລໍ ໄປມາຫາສູ່ກັນໄດ້. ອໍ ຄືບ້ານນາຕານກໍມີຄົນອາໄສຢູ່ຢູ່ແລ້ວ ບ້ານກອງລໍກໍມີຄົນອາໄສຢູ່ຢູ່ແລ້ວ. ແມ່ນແຫຼະ. ແຕ່ວ່າທັງສອງຟາກນີ້ບໍ່ຮູ້ວ່າ ສາມາດທີ່ຈະເດີນທາງໄປຕິດຕໍ່ຫາກັນໄດ້ ບໍ່ຮູ້ວ່າອີກຟາກໜຶ່ງມີຄົນວ່າຊັ້ນຊະ. ໂດຍ ແມ່ນແລ້ວ. ອໍ ແລ້ວຄົນຢູ່ບ້ານນາຕານຫັ້ນ ເຂົ້າມາທາງໃດຊັ້ນນະ? ກໍແຕ່ກ່ອນນີ້ກໍຈະວ່າແບບ ສະໄໝກ່ອນເຂົາຈະວ່າແບບດຳລົງຊີວິດຢູ່ຫັ້ນເລີຍ ວິຖີຊີວິດຂອງຊາວບ້ານຫັ້ນເລີຍເນາະ ແບບເປັນອີ່ຫຍັງຕ່າງໆ ສົມມຸດຄືເຮັດປະເພດຜ້າໄໝອີ່ຫຍັງຕ່າງໆ ເຂົາກໍຈະເຮັດເອງເລີຍ ຄືວ່າແບບເປັນໄໝມ່ອນ ໄໝອີ່ຫຍັງ ບໍ່ ຕ່ຳຜ້າບໍ່ ນຸ່ງແພອີ່ຫຍັງຕ່າງໆ ເຂົາຈະແບບ ເຂົາຈະເຮັດຕາມວິຖີຊີວິດຂອງແຕ່ເກົ່າແຕ່ແກ່ມາ. ປັ່ນພ້າຍບໍ່ ອີ່ຫຍັງ ລ້ຽງມ່ອນບໍ່ ອີ່ຫຍັງ ຄົນປັດຈຸບັນນີ້ກໍຍັງມີຄົນເຮັດເປັນຢູ່ໂຕນີ້. ແຕ່ເຮົາສັງເກດວ່າຕອນທີ່ເອື້ອຍໄປ ຄືມີຄົນທີ່ເວົ້າສຳນຽງທ່າແຂກ ສຳນຽງຄຳມ່ວນ ແລະ ຄົນບ້ານນາຕານນີ້ເວົ້າອີກສຳນຽງໜຶ່ງ ຄືບໍ່ແມ່ນສຳນຽງຄຳມ່ວນ ຄືມີບາງຄອບຄົວແຫຼະທີ່ເວົ້າສຳນຽງຄຳມ່ວນເນາະ ແຕ່ບາງຄອບຄົວເວົ້າອີກສຳນຽງໜຶ່ງຫັ້ນນະ. ກໍມັນ ຈຸດໃຫຍ່ກໍຄືວ່າບ້ານນາຕານນີ້ແມ່ນຕົ້ນກຳເນີດແມ່ນມາຈາກຊຳເໜືອ. ອໍ ເວົ້າສຳນຽງຊຳເໜືອ. ແມ່ນແຫຼະ. ສຳນຽງແຂວງຫົວພັນ ຄືວ່າ ແຂວງຫົວພັນ ຄືຜູ້ເວົ້າຢູ່ນີ້ກໍແຂວງຫົວພັນຄືກັນ. ອໍ ສຳນຽງຜູ້ເວົ້າຢູ່ນີ້ກໍສຽງຫົວພັນ. ແມ່ນແຫຼະ ຄືວ່າຕົ້ນກຳເນີດແຕ່ພໍ່ແມ່ເຂົາເລົ່າສູ່ຟັງ ກໍຄືວ່າກຳເນີດມາຕັ້ງແຕ່ເມືອງຊຽງຄໍເນາະ ຊຳເຕີບໍ? ເຈົ້າ ຊຳເຕີ. ຊຳເຕີ. ຊຳເຕີ ເມືອງຊຽງຄໍ ແລ້ວກໍຍົກຍ້າຍມາແຕ່ສົງຄາມຫຍັງ ຄືຍົກຍ້າຍມາແຕ່ພຸ້ນແຫຼະ ຂຸນນາງຂຸນເຈືອງພຸ້ນແຫຼະ ປະມານນັ້ນເນາະ. ແລ້ວກໍເພື່ອຊິມາຮອດ ມາແຕ່ພຸ້ນ ແລ້ວກໍຜ່ານມາເມືອງໝື່ນ ເຂົາເວົ້າຈັ່ງຊັ້ນເນາະ ມາຮອດແຖວເມືອງໝື່ນ ແລ້ວຈັ່ງກ້ຽວມາໃສ່ແຖວຫຼັກ 20 ຄຳເກີດ. ຫຼັງຈາກນັ້ນຈຶ່ງອອກໄປໃສ່ໝູ່ບ້ານບ້ານນາຕານ ຈະແມ່ນເປັນຈຸດຕັ້ງຢູ່ຫັ້ນ. ເພາະວ່າມັນ ເປັນ ເຈົ້າ ຊຳເໜືອກໍເຂົາຈັ່ງກຳເນີດມາແຕ່ພຸ້ນ. ກໍປັດຈຸບັນນີ້ເທົ່າທີ່ຮູ້ວ່າຢູ່ແຖວເມືອງໝື່ນແຖວນັ້ນກໍຍັງມີຢູ່ເນາະ ຄົນຍ້າຍຖິ່ນມາແຕ່ຊຳເໜືອ ແລ້ວກໍເມືອງຄຳເກີດກໍເວົ້າຊຳເໜືອຄືກັນປັດຈຸບັນນີ້ກໍ ແຖວເມືອງຄຳເກີດກໍເປັນໝູ່ບ້ານ ບາງໝູ່ບ້ານກໍເວົ້າພາສາຊຳເໜືອຄືກັນ ແລ້ວກໍໝູ່ບ້ານບ້ານນາຕານກໍເວົ້າພາສາຊຳເໜືອ ກໍເຂົ້າໃຈໝົດເວົ້າຊຳເໜືອ. ເຈົ້າ. ແຕ່ຄືວ່າເອື້ອຍເວົ້າວ່າ ມັນຄືແປວ່າສຽງ ເຈົ້າ. ທ່າແຂກບໍ່ ແຂວງນັ້ນເນາະ ມັນ ເຈົ້າ ເປັນບາງບຸກຄົນທີ່ວ່າຍ້າຍໄປຈາກເມືອງໜອງບົກບໍ່ ຢ່າງເຊັ່ນ ເຈົ້າ. ເມືອງທ່າແຂກບໍ່ ໄປເຮັດວຽກຢູ່ຫັ້ນບໍ່ ຫຼືເອົາເມຍຢູ່ຫັ້ນເນາະ ສ້າງຄອບຄົວ ປະມານນັ້ນ ເປັນຄູອາຈານສອນບໍ່ຢູ່ຫັ້ນ ເຈົ້າ. ສ້າງຄອບຄົວຢູ່ຫັ້ນ ເຂົາກໍຍ້າຍມັນຕາມແບບ ບາງເທື່ອເຂົາແຕ່ງຕັ້ງບໍ່ ເປັນທ່ານໝໍບໍ່ ເປັນຄູອາຈານບໍ່ ແນວນັ້ນເນາະ ເຂົາມາຍ້າຍມາເປັນຄູສອນບໍ່ ແນວນັ້ນ. ເຈົ້າ. ອໍ ຍ້າຍມາຕາມອາຊີບ. ຍ້າຍມາຕາມອາຊີບ. ຖືວ່າເປັນການຜະສົມຜະສານທີ່ດີ ມີຫຼາຍເຜົ່າ ມີຫຼາຍຄົນມາຈາກຕ່າງຖິ່ນມາຢູ່ຮ່ວມກັນເນາະ. ເຈົ້າ. ສະແດງວ່າມັນເປັນເຂດທີ່ອຸດົມສົມບູນນີ້ໄດ໋ນີ້ ໃຜກໍຢາກມາຢູ່. ຖືວ່າປະຫວັດຂອງຖ້ຳກອງລໍນີ້ກໍມີຫຼາຍເລື່ອງທີ່ວ່າໃຫ້ເຮົາໄດ້ອ້າງອີງ ອາດຈະບໍ່ຄືກັນປານໃດ ແມ່ນບໍ່? ໂດຍ. ມີຫຼາຍປະຫວັດ ມີຫຼາຍຂໍ້ມູນ. ມີຫຼາຍປະຫວັດ ມີຫຼາຍຂໍ້ມູນ ແຕ່ວ່າມັນກໍບໍ່ຮູ້ວ່າໂຕໃດທີ່ວ່າເປັນຫຼັກຖານທີ່ວ່າແນ່ຊັດເນາະ. ເຈົ້າ. ຕົວວ່າເຮົາວ່າຊິແມ່ນຂໍ້ມູນໂຕນີ້ບໍ່ ຊັດເຈນບໍ່ ແມ່ນຕົວຈິງບໍ່ ກໍບໍ່ແນ່ຊັດປານໃດ ແຕ່ວ່າອັນນີ້ແມ່ນເປັນ ເຈົ້າ ພຽງວ່າເລົ່າສູ່ກັນຟັງບໍ່ ຫຼືວ່າຫຍັງ ຂໍ້ມູນທີ່ຜ່ານມາເນາະ ໂຕນີ້ ທີ່ວ່າປູ່ຍ່າຕາຍາຍໄດ້ເລົ່າສູ່ກັນມາ ຕໍ່ໆກັນມາ. ໂດຍ ຕໍ່ໆກັນມານັ້ນ. ເຈົ້າ. ແລ້ວຖັດຈາກຖ້ຳກອງລໍໄປນີ້ ມີສະຖານທີ່ທ່ອງທ່ຽວໃດໃກ້ຄຽງນັ້ນອີກບໍ່? ແຖວນາກາຍ ນ້ຳຫີນບູນ ອີ່ຫຍັງຈັ່ງຊີ້. ແຖວນາກາຍ ແຖວນາກາຍກໍມັນຈະຖັດຈາກຖ້ຳກອງລໍ ກໍຈະມີວ່າຢູ່ນາກາຍກໍເປັນ ຕອນນີ້ກໍເປັນແຫຼ່ງທ່ອງທ່ຽວກຳລັງແບບເປີດໃໝ່ເຊັ່ນກັນເນາະ ຄືວ່າທ່າລັງບໍ ທ່າລັງ. ຕໍ່ມາຈະແມ່ນ ໂຕນີ້ແມ່ນ ມັນເປັນລາຍການທີ່ວ່າເມືອງ ຢູ່ຈຸດທີ່ທ່າແຂກແມ່ນ ຕອນນີ້ແມ່ນເປັນລາຍການໜຶ່ງທີ່ວ່າເຮົາສາມາດທ່ຽວໄດ້ ແມ່ນແບບເປັນວົງຮອບວົງຈອນຂອງໃນການທ່ອງທ່ຽວ. ຄືວ່າຢ່າງເຊັ່ນ ເຮົາຈະເລີ່ມຈາກທ່າແຂກເນາະ ເລີ່ມຈາກທ່າແຂກ ມັນທ່ຽວຢູ່ຕົວເມືອງທ່າແຂກຫັ້ນ ແລ້ວອອກຈາກທ່າແຂກໄປທ່າລັງ ທ່າລັງນີ້ຈະກ່ຽວອອກມາທາງຫຼັກ 20 ທາງຫຼັກ 20 ແລ້ວຈະມາກ່ຽວໃສ່ເມືອງຄູນຄຳ ຖ້ຳກອງລໍ ແລ້ວຈະມາຮອດຈຸດທີ່ວ່າພູຜາມ່ານນີ້ ແລ້ວຈະກ່ຽວອອກໄປທາງແບ່ງຫຼັກ 20 ແລ້ວຈະໄປທ່າແຂກ. ເລີ່ມຢູ່ທ່າແຂກ ແລ້ວໄປຈົບຢູ່ທ່າແຂກອີກ. ໂຕນີ້ເປັນຈຸດທີ່ວ່າຈົບຢູ່ທ່າແຂກ. ນັກທ່ອງທ່ຽວສ່ວນໃຫຍ່ເຂົາຈະແບບມາທ່ອງທ່ຽວຂະບວນແມ່ນເຂົາຈະໄປແບບນີ້ 80 ສ່ວນ 100 ເລີຍ. ແລ້ວເວົ້າເລື່ອງນ້ຳຫີນບູນນີ້ ມີຕົ້ນກຳເນີດມາຈາກໃສ? ນ້ຳຫີນບູນນີ້ກໍຕົ້ນກຳເນີດທີ່ວ່າມາຈາກບ້ານນາຕານເຊັ່ນກັນ ຂອງຜາກອງລໍເນາະ ຖ້ຳກອງລໍ ບ້ານນາຕານຢູ່ຜາກອງລໍ ມັນຈະອອກມາຈາກແບບຊ່ວງລະດູຝົນ ມັນຈະເປັນນ້ຳຕົກຕາດ ນ້ຳຕົກຕາດທີ່ວ່າໃຫຍ່ເນາະ ໄຫຼລົງມາຜ່ານບ້ານນາຕານ ແລ້ວຍັງຜ່ານຖ້ຳກອງລໍ ແລ້ວປ່ອງໄປໃສ່ແມ່ນ້ຳຂອງ. ໂຕນີ້ຖືວ່າຈົບຢູ່ແມ່ນ້ຳຂອງ. ອໍ ອັນນີ້ມັນມີທຣິບທີ່ວ່າໄປລ່ອງນ້ຳຫີນບູນ. ໂດຍ ແມ່ນ ມີ ກັບເຂົ້າມາສູ່ລາຍການອີກແລ້ວ. ເລົ່າມາ ເລົ່າມາວ່າມັນໄປຈັ່ງໃດ ທ່ຽວຈັ່ງໃດ ນ້ຳຫີນບູນນີ້. ຄືວ່າທີ່ນ້ອງເກັບປະສົບການມາ ກໍຄືວ່າໃນການ ອີກເປັນປະສົບການໜຶ່ງທີ່ວ່າເຮົາເຄີຍມາ ຖືວ່າເປັນບົດຮຽນທີ່ລ້ຳຄ່າເນາະ ໃນການລ່ອງເຮືອ. ເຈົ້າ. ໃນມື້ນັ້ນກໍຄືວ່າ 5 ວັນ 5 ວັນ 4 ຄືນ. 5 ວັນ. 5 ວັນ 4 ຄືນ. ເຮົາຈະເລີ່ມສະຕາດຕັ້ງແຕ່ຖ້ຳກອງລໍ ເຮົາຈະ ຖ້ຳກອງລໍໄປຮອດ ໃນການເດີນເຮືອກໍຄືວ່າດ້ວຍການພາຍເຮືອກາຢາກຄິງ ຄືວ່າເຮືອຢາງເນາະ. ເຮົາຈະຄ່ຳໃສ ເຈົ້າ ແລ້ວກໍເຮົາກໍນອນຫັ້ນ ແລ້ວກໍຕື່ນມາ ແລ້ວກໍໄປຕໍ່ໃນການທີ່ 5 ວັນນັ້ນ. ວ້າວ ເຮົາຕ້ອງກຽມອີ່ຫຍັງໄປແດ່ໃນເຮືອຂອງເຮົານີ້? ເຮືອຂອງເຮົາກໍຄືວ່າ ອັນດັບແລກກໍຄືວ່າທີ່ພັກ ຢ່າງເຊັ່ນເປັນເຕັນບໍ່ ຫຼືວ່າເປັນທີ່ວ່າບ່ອນນອນບໍ່ ທີ່ວ່າເຮົາສາມາດເອົາໄປໄດ້. ອັນທີສອງກໍຄືວ່າລະບຽງອາຫານເນາະ ໂຕນີ້ແມ່ນຂາດບໍ່ໄດ້ ສຳຄັນ. ຂອງແຫ້ງຕ່າງໆ ຕຳແຈ່ວອີ່ຫຍັງ ໃສ່ກະປຸກອີ່ຫຍັງ ກຽມພ້ອມ. ອັນນີ້ແມ່ນເຮົາແບບໄປນຳແບບນີ້ ເຮົາສາມາດເອົາແບບເປັນປະເພດຊີ້ນ ເອົາອີ່ຫຍັງໄປ ກໍສາມາດໄປນຳໄດ້. ໄປຄົວກິນເລີຍ. ປົງປາບໍ່ ເອົາໝີ່ບໍ່ ໄປ. ບາງຄັ້ງນີ້ເຮົາເອົາໄປແບບ ຖ້າເຮົາພັກບ່ອນໃດ ເຮົາກໍສາມາດເອືອບຊີ້ນບໍ ຫຼືວ່າຕາກແຫ້ງບໍ ເອົາປາ. ບາງຄັ້ງນີ້ເຮົາໄປຄົບປະຊາຊົນທີ່ວ່າເຮົາ ຊ່ວງນັ້ນເນາະ ເຮົາຈະໄປເປັນປະມານເດືອນ 9 ເນາະ ເດືອນ 8 ເດືອນ 9 ຈະຖືກປະຊາຊົນຕຶກກະດຸງເນາະ ຫາປາຢູ່ແຄມນ້ຳ. ຖືວ່າເຮົາໄປແລ້ວກໍເຮົາສາມາດແລກປ່ຽນນຳເຂົາບໍ່ ຫຼືວ່າເຮົາຍັງແລກປ່ຽນຈາກປານຳເຂົາບໍ່ ມາກິນ. ອໍ ຫຼືວ່າຂໍຊື້ເລັກໆນ້ອຍໆນຳເພິ່ນ. ເຈົ້າ ຂໍຊື້ເລັກໆນ້ອຍໆ. ອັນນີ້ກໍຖືວ່າເປັນສິ່ງທີ່ດີເນາະ. ສິ່ງທີ່ດີ ການທ່ອງທ່ຽວກໍດີແບບນີ້ແຫຼະ ໄດ້ສົ່ງເສີມຊາວບ້ານ ໄດ້ເຫັນວິຖີຊີວິດແມ່ນບໍ່? ໂດຍ. ໃຊ້ເວລາເດີນທາງຄວາມໄວປະມານເທົ່າໃດ ພາຍເຮືອໄປນີ້? ພາຍເຮືອນີ້ແມ່ນໃຊ້ເວລາເຮົາ ປົກກະຕິກໍຊົ່ວໂມງໜຶ່ງຕໍ່ 7 ກິໂລ ແຕ່ວ່າບາງຄັ້ງກໍຊົ່ວໂມງໜຶ່ງກໍໄດ້ແຕ່ 4 ກິໂລແມັດ. ຂຶ້ນກັບນ້ຳແຮງນ້ຳຄ່ອຍພ້ອມ. ຂຶ້ນກັບນ້ຳແຮງນ້ຳຄ່ອຍ. ລະດູໃດທີ່ວ່າເໝາະທີ່ຈະໄປພາຍເຮືອລ່ອງນ້ຳຫີນບູດນີ້ນາ? ອໍ ທີ່ເໝາະສົມກໍຄືວ່າປະມານເດືອນ 9 ກາງເດືອນ 9 ຫາເດືອນ 10 ໂຕນີ້. ກາງເດືອນ 9 ຫາເດືອນ 10. ໂດຍ. ສະແດງວ່າຕອນນັ້ນຍາມນ້ຳນອງແມ່ນບໍ່? ນ້ຳນອງມັນກໍບໍ່ໄດ້ນອງຫຼາຍນະ ມັນເປັນພໍດີມ່ວນສ່ຳນັ້ນ. ຄືຝົນຍັງບໍ່ທັນໄດ້ເຊົາຄັກເທື່ອ. ຝົນບໍ່ທັນໄດ້ເຊົາ ແຕ່ວ່າເຮົາຕ້ອງແມ່ນຜູ້ໃດມັກແບບລະບົບແອັດເວັນເຈີ ຫຼືວ່າລຸຍໆ ຈະໄປໄດ້ເນາະ. ລຸຍໆ ນີ້ຕ້ອງໄປເດືອນນັ້ນ. ແລ້ວຖ້າສົມມຸດວ່າໄປເດືອນ 4 ເດືອນ 5 ນີ້ເດ ຈະຍັງໄດ້ຢູ່ບໍ່ ຫຼືວ່າແຫ້ງເກີນໄປ? ແຫ້ງເກີນໄປແລ້ວໂຕນີ້ເນາະ. ແຕ່ວ່າເຮົາເດືອນ 4 ເດືອນ 5 ແນະນຳໄປຖ້ຳເຊບັ້ງໄຟດີກວ່າ. ອໍ ແນະນຳໄປເຊບັ້ງໄຟ ຍັງນ້ຳຫຼາຍຢູ່. ຖ້ຳເຊບັ້ງໄຟນີ້ ເຮົາຈະຈັດເປັນທຣິບພາຍເຮືອລ່ອງນີ້ແມ່ນ 2 ວັນກໍມີ ວັນໜຶ່ງກໍມີ. ເຈົ້າ. 3 ວັນກໍມີເນາະ ໂຕນີ້. ລືມຖາມລາຄາເມື່ອກີ້ ລ່ອງນ້ຳຫີນບູດນີ້ ຈົບທຣິບນັ້ນນະ ລາຄາເທົ່າໃດ? ລາຄາກໍ ມັນກໍບໍ່ແພງປານໃດນະ. ເທົ່າໃດ? ມັນກໍ ປະມານ ຖ້າມາຊື້ກໍ ມັນກໍປະມານລາວໆ ປະມານຢູ່ ຕົກຢູ່ 2-3 ລ້ານຕໍ່ຄົນ. 2-3 ລ້ານ ບໍ່ແພງປານໃດເນາະ. ບໍ່ແພງປານໃດ. ມັນໄດ້ປີ້ຍົນໄປຕ່າງປະເທດແລ້ວໄດ໋ນີ້ ປະເທດໃກ້ຄຽງເຮົານີ້ນະ. ຕ້ອງແມ່ນແບບເຖິງໄປກໍຄຸ້ມຄ່າເນາະ ໄປແບບເປັນໝູ່ເພື່ອນບໍ່ ຫຼືວ່າເປັນແບບເຮົາຈັດທຣິບແບບໄປແບບພັກຜ່ອນ ຖືວ່າໂອເຄເນາະໂຕນີ້. ຄິດວ່າສະເລ່ຍແມ່ນແບບປະເພດທຳມະຊາດ ຖືວ່າເໜືອກວ່າຕ່າງປະເທດແນ່ນອນ. ອໍ ວ່າຊັ້ນຊະ. ແລ້ວເຮົາຈະໄປໄດ້ຈັກຄົນ? ໄປໄດ້ຈັກຄົນ ໂຕນີ້ເຮົາຮອງຮັບໄດ້ຫຼາຍເນາະ ຄັນວ່າຫຼາຍ ເພາະວ່າເຮົາຈະຈັດເປັນ ສົມມຸດວ່າມີເປັນກຸ່ມມາຫຼາຍ ເຮົາກໍຈັດເປັນສະຕາຟ ຫຼືວ່າໄກເຮົາໄປຫຼາຍຄົນຄືກັນ. ເຈົ້າ ໂຕນີ້ເນາະ ບໍ່ມີບັນຫາໃນສຳລັບການມາຫຼາຍຄົນ. ເຈົ້າ ໂອ້ ສະແດງວ່າຊື້ຄົນດຽວກໍໄປ ຊື້ 70 ຄົນກໍໄປ. ໄປ ແຕ່ເຮົາຕ້ອງແມ່ນຈັດເປັນກຸ່ມ ເປັນກຸ່ມ ເປັນກຸ່ມໄປເນາະ ໂຕນີ້. ເຈົ້າ ເຂົ້າໃຈ. ຄືແບບເປັນຄົນທີ່ມັກເດີນທາງແບບງຽບໆແດ່ ກໍຊື້ຄົນດຽວກໍໄປຄືກັນແມ່ນບໍ່? ຊື້ຄົນດຽວກໍໄປຄືກັນ. ຄືເວົ້ານີ້ ຊື້ຄົນດຽວ ແຕ່ລາຄາແມ່ນຕ້ອງແມ່ນອັບເກຣດຂຶ້ນອີກ. ຄັນຫຼາຍຄົນນັ້ນ ມັນກໍຫຼຸດລົງມາ ລາຄາມັນກໍຕາມໆມັນລົງມາ. ໂອເຄ ຖ້າຜູ້ໃດຢາກໄປລ່ອງເຮືອເນາະ ແມ່ນ້ຳຫີນບູນເປັນຕົວເລືອກທີ່ແບບວ່າແອັດເວັນເຈີ ແລະ ລາຄາກໍສົມກັບຄຸນນະພາບຂອງທຳມະຊາດ ເພິ່ນວ່າເດ້. ຕ້ອງໄດ້ຮຽນຮູ້ໃນການວິຖີຊີວິດຂອງປະຊາຊົນພ້ອມເນາະ ໂຕນີ້. ມັນຈະມີແບບເຮົາລ່ອງໄປ ເຮົາຈະເຫັນ ໜຶ່ງມາກໍທີ່ວ່າເຮົາຈະໂຟກັສໃນການທຳມະຊາດ ແລະ ສອງມາກໍ ຄັນວ່າຜູ້ໃດບໍ່ຮູ້ແບບເອົາຕົວເອງລອດ ທີ່ວ່າໃນການທີ່ເຮົາເດີນທາງໃນແບບຜະຈົນໄພ ກໍອັນນີ້ກໍເປັນຄລິບໜຶ່ງທີ່ເຮົາສາມາດຮຽນຮູ້ໄດ້. ອັນທີສອງມາກໍຮຽນຮູ້ໃນການວິຖີຊີວິດຂອງປະຊາຊົນຢູ່ໃນແຄມນ້ຳ ມັນປ່າ ຢູ່ແຄມນ້ຳມັນ. ເຈົ້າ. ໄດ້ຮຽນຮູ້ວ່າເຂົາເຮັດຈັ່ງໃດ ກິນຈັ່ງໃດ ບາງໝູ່ບ້ານຍັງບໍ່ທັນມີໄຟປານນີ້. ອໍ ບາງໝູ່ບ້ານຍັງບໍ່ມີໄຟຟ້າ. ບໍ່ມີໄຟຟ້າ. ອໍ ທີ່ວ່າບໍ່ມີເສັ້ນທາງໄປເຖິງໄດ້. ເຈົ້າ ເຈົ້າ. ຖ້າຈະໄປເຖິງກໍຕ້ອງແມ່ນໄດ້ຍ່າງຂ້າມຫ້ວຍໄປ. ເຈົ້າ. ຂ້າມນ້ຳໄປ ຈະໄປເຖິງໄດ້. ມັນກໍຈະຮູ້ສຶກເຊີໄພຣສ໌ໜ້ອຍໜຶ່ງເນາະ ວ່າບາງໝູ່ບ້ານຍັງບໍ່ມີໄຟຟ້າ.